ຈົ້າມາຊ່ວຍໂພດ ບໍ່ທັນຄົນ. ເອີ ຄັນມາແຕ່ເຊົ້າພຸ້ນຫັ້ນ ຄົນໄປໄຮ່ໄປນາໝົດລະ. ສຸກແລ້ວເຂົ້ານີ້ເນາະ. ສຸກແລ້ວ. ເອີ ເບິ່ງໃນກະສອບລາວງາມເລີຍ. ມາເດີ ມາຊື້ເຂົ້າເມົາເດີ. ໂອ້ ງາມອີ່ຫຼີເນາະ. ເຂົ້າເມົາ ເຂົ້າເມົາ. ຕຳເອງນະນີ້ຫະ? ຕຳເອງ. ໂອ້ ພໍໄດ້ກະສອບໜຶ່ງພຸ້ນ. ໂອ້ ໂຕ ເລາະມາແຕ່ບ້ານໃດແລ້ວນີ້ຫະ? ໂນນຮັງ. ໂອ້ ຄັນມາແຕ່ເຊົ້າ ຄົນບໍ່ໄດ້ໄປຫັ້ນ ຊິໄດ້ອັນນັ້ນຢູ່ດອກ. ໄດ້ຄັບ. ອັນນີ້ເຂົາໄປໄຮ່ໄປນານັ້ນແຫຼະ. ເລາະໄປ. ເອີ ໂອ້ ງາມ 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 ງາມ. ມາຂາຍເຂົ້າເມົາພີ່ນ້ອງ ເຂົ້າເມົາງາມ ງາມພີ່ນ້ອງ. ຊື້ນຳເພິ່ນເຄິ່ງໂລພີ່ນ້ອງ. ໄປເບິ່ງ ໄປເບິ່ງວ່າຫຼາຍໜ້ອຍສ່ຳໃດທຸກຄົນ. ນີ້ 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 ນີ້ທຸກຄົນ. ປາດໂຕ ງາມຄັກອີ່ຫຼີພີ່ນ້ອງເອີຍ. ເຂົ້າເມົາ ເຂົ້າເມົາ ເຂົ້າໃໝ່ເດ້ພີ່ນ້ອງ ບໍ່ແມ່ນເຂົ້າເກົ່າ ແຕ່ເຂົ້າປີນີ້ແລ້ວມັນ ເພາະວ່າບ່ອນສຸກກໍສຸກແລ້ວທຸກຄົນ. ມື້ນີ້ກໍມາຊື້ນຳເພິ່ນເຄິ່ງໂລ ກໍໄດ້ຫຼາຍເຕີບທຸກຄົນ ໂລໜຶ່ງ 80 ພັນ. ໂອ້ ພໍກິນຢູ່ເດ້ທຸກຄົນເອີຍ. ປາດໂຕ ອ່ອນ ເບິ່ງ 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 ຈັບອ່ອນຄັກເລີຍເດ້ພີ່ນ້ອງ. ໂອ້ຍ ສວຍຢູ່ ເບິ່ງ ເບິ່ງ. ນຸ້ມຄັກພີ່ນ້ອງ ແຊບ ແຊບ. ແຊບຫຼາຍພີ່ນ້ອງເອີຍ. ເຂົ້າໃໝ່ຫອມໆ ພີ່ນ້ອງ ແຊບ ກິນນົມພີ່ນ້ອງເອີຍ. ກາບສະບາຍດີ ແລະກໍສະຫວັດດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ ໃນບັນຍາກາດຍາມເຊົ້າມື້ນີ້ ກໍມາພົບກັນກັບບ່າວຄຳພົງບ້ານນາຄືເກົ່າ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳພົງບ້ານນາຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ໄປໃສ ຫຼັງຈາກບໍ່ສະບາຍມາພີ່ນ້ອງ ປະມານ 2-3 ມື້ແຫຼະ. ມື້ນີ້ກໍມາກິນເຂົ້າ ປິ່ນກິນປາ ກິນເຂົ້າກິນນ້ຳ ໃນບັນຍາກາດຍາມເຊົ້າພີ່ນ້ອງ ມາແຊບໆນຳກັນ. ໃນບັນຍາກາດຍາມເຊົ້າກໍບໍ່ມີຫຍັງມາກມາຍພີ່ນ້ອງເອີຍ ບ້ານເຮົາກໍມີປະມານນີ້ແຫຼະທຸກຄົນເອີຍ. ອັນນີ້ກໍຈະເປັນຕຳໜໍ່ໄມ້ ຕຳໜໍ່ໄມ້ພີ່ນ້ອງ ໜໍ່ໄມ້ບ້ານເຮົານີ້ ໜໍ່ໄມ້ທຳມະຊາດນີ້ແຫຼະ. ອັນນີ້ກໍຈະເປັນໄກ່ລາດບ້ານເຮົາພີ່ນ້ອງ ຂົ້ວໄກ່ລາດກິນກັບເຂົ້າຫຸງ ໃນບັນຍາກາດຍາມເຊົ້າ ກໍບໍ່ມີຫຍັງມາກມາຍພີ່ນ້ອງເອີຍ. ໄປໃສບໍ່ໄດ້ ບໍ່ສະບາຍຫຼາຍມື້ແລ້ວພີ່ນ້ອງ. ມາເດີພີ່ນ້ອງ ມາແຊບໆນຳກັນມື້ນີ້ຫາ ມາ ມາ ມາ. ແຊບຢູ່ພີ່ນ້ອງເອີຍ ແຕ່ວ່າກິນຫຍັງບໍ່ແຊບ ຫຼັງຈາກບໍ່ສະບາຍເປັນໄຂ້ຫຼາຍມື້ພີ່ນ້ອງ ກິນແນວແຊບກໍບໍ່ແຊບ ຂົມໄປເບິດ. ມາ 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 ທຸກຄົນມາ. ໂອເຄ ມາເດີພີ່ນ້ອງເດີ ມາເດີ ມາເດີ ມາແຊບໆນຳບ່າວຄຳພົງເດີ ເປັນຫວັດພີ່ນ້ອງເອີຍ. ຕຳໜໍ່ໄມ້ກໍແຊບໆ ພີ່ນ້ອງ. ຕຳໜໍ່ໄມ້ໄຜ່ບ້ານເຮົາພີ່ນ້ອງ ຢູ່ຕາມທົ່ງໄຮ່ທົ່ງນາ ໜໍ່ໄມ້ທຳມະຊາດ. ກິນຫຍັງກະແຊບພີ່ນ້ອງເອີຍ ຄັນບໍ່ໄດ້ເປັນຫຍັງຢູ່ບ້ານເຮົາກໍດີ ຂອງຢູ່ຂອງກິນຕາມໄຮ່ຕາມນາຕາມຮົ້ວຕາມສວນພີ່ນ້ອງ. ຕອນນີ້ກໍງຽບສະຫງັດຢູ່ ຢູ່ໃນບ້ານກໍດີ ເພາະວ່າຊ່ວງນີ້ກໍຊ່ວງທີ່ທຸກຄົນກັບຜູ້ບາງຄົນກໍກ່ຽວເຂົ້າ ແລ້ວກໍມີເຂົ້າຖອກໝົດແລ້ວພີ່ນ້ອງເອີຍ. ສ່ວນເຂົ້າດໍນີ້ກໍເລີ່ມສຸກແລ້ວ ຜູ້ບາງຄົນກໍເລີ່ມກ່ຽວແລ້ວ. ບ່າວຄຳພົງກໍເຫຼືອງແລະ ນາບ່າວຄຳພົງກໍໄດ້ມີ ແຕ່ວ່າຄົນກໍງຽບສະຫງັດຢູ່ບ້ານຢູ່ຊ່ອງພີ່ນ້ອງ ບໍ່ຢາກມີແຫຼະບາດນີ້ ອອກໄຮ່ອອກນາແຫຼະ. ໂອ້ ຫຸງເຂົ້າພີ່ນ້ອງ ງາມໆ ພີ່ນ້ອງເອີຍ ຂາວຢູ່. ໂອ້ ເລື່ອງໜໍ່ໄມ້ພີ່ນ້ອງ ໜໍ່ໄມ້ນີ້ກະແກງກະແຊບ ຊຸບກະແຊບພີ່ນ້ອງເອີຍ. ທຳເມນູຫຼາຍຢ່າງ ວ່າວ່າຊັ້ນແຫຼະ ກິນ ຜູ້ບາງຄົນກະເຮັດສົ້ມໜໍ່ໄມ້ ແຕ່ວ່າບ່າວຄຳພົງບໍ່ໄດ້ຕຳເຫິງແລ້ວ ປີນີ້ບໍ່ໄດ້ກິນຕຳຈັກເທື່ອ ຫາກະມາຕຳມື້ນີ້ແຫຼະພີ່ນ້ອງ ກະແຊບຢູ່ພີ່ນ້ອງ ສົມກັບປາກເຮົາ ຂົມນີ້ແຫຼະ. ແຕ່ວ່າທາງ FC ເພິ່ນຂໍມາວ່າໃຫ້ໄປຫາສາວຮຽວແດ່ເດີ ວ່າຫຼັງຈາກຕູ້ພາຍໄປແລ້ວ ວ່າເພິ່ນຢູ່ແບບໃດກິນແບບໃດຫັ້ນນະ. ແຕ່ບ່າວຄຳພົງກໍບໍ່ໄດ້ໄປເຫິງແລ້ວທຸກຄົນ ເພາະວ່າບໍ່ສະບາຍຫຼາຍມື້ຫຼາຍວັນແລ້ວທຸກຄົນ. ກະພຸ້ນແຫຼະ ຢູ່ດີມີແຮງພຸ້ນແຫຼະ ຊິໄປຫາທຸກຄົນ. ກະບໍ່ລືມເພິ່ນດອກ ຄິດເຫັນເພິ່ນຢູ່. ຫາກະມື້ນີ້ໄຄແດ່ທຸກຄົນ ບາງສອງສາມມື້ ໂອ້ ລຸກໄປໃສກໍບໍ່ໄດ້ທຸກຄົນເອີຍ. ແຕ່ວ່າຂອບອົກຂອບໃຈເດີ FC ທີ່ເຂົ້າມາຮັບຊົມ ມາຕິດຕາມ ກົດໄລ້ກົດແຊບ່າວຄຳພົງ ກະຍັງເປັນຊ່ອງນ້ອຍໆ 10 ນິ້ວ ບ່າວຄຳພົງຂໍກາບພະຄຸນ ກາບ ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມ ທີ່ຄິດເມດຕາບ່າວຄຳພົງບ້ານນາ ຍັງເປັນຊ່ອງນ້ອຍໆ ຄວາມຮູ້ກໍຮູ້ເທົ່າຍັງບໍ່ເຖິງການຊ່ຳເພິ່ນ ພີ່ນ້ອງເອີຍ. ກະຂໍຂອບອົກຂອບໃຈ ຂໍໃຫ້ FC ທຸກຄົນຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບກະຢ່າໄດ້ ຄວາມໄຂ້ກະຢ່າມີ ຂໍໃຫ້ເປັນແຮງໃຈ ກຳລັງໃຈໃຫ້ບ່າວຄຳພົງຕະຫຼອດໄປເດີ ແນວໃດກໍດີ. ທ້າຍສຸດກໍຂໍໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນ FC ທຸກຄົນ ຂໍໃຫ້ລຸ້ງໃຫ້ເລື່ອງໃນໜ້າທີ່ການງານ ຫຼືວ່າເຮັດຫຍັງກໍແລ້ວແຕ່ເດີ ຂໍໃຫ້ລ່ຳໆລວຍໆ ຮັ່ງໆມີໆ ແຕ່ນີ້ຕໍ່ໄປ. ບ່າວຄຳພົງເອງກະມາຮອດນີ້ກະຊິໄດ້ຈົບຊ່ຳນີ້ ພີ່ນ້ອງ ມາກິນເຂົ້າກິນປາ ກິນເຂົ້າກິນນ້ຳມື້ນີ້ກະດີ. ສ່ວນຄລິບກໍຈະໄດ້ຈົບລົງຊ່ຳນີ້ກ່ອນທຸກຄົນ ກໍຂໍກາບຄຳວ່າສະບາຍດີ ສະບາຍດີ ສະບາຍດີ.